ບັດນີ້ກໍສະບາຍດີຍາມເຊົ້າເນາະ. ມື້ນີ້ກໍເຮົາຊິໄດ້ໄປນອນປ່າເນາະ. ມື້ນີ້ໄປກັບທີມງານປະມານ 10 ປາຍຄົນນີ້ແຫຼະເນາະ. ມື້ນີ້ກໍຊິໄດ້ອອກຈາກບ້ານເນາະ ໄປຮອດຕີນພູກະຫຼາຍເຄິ່ງ ປະມານເຄິ່ງກິໂລເນາະພີ່ນ້ອງເນາະ. ແຕ່ນີ້ໃຫ້ກົດຕິດຕາມແດ່ເດີພີ່ນ້ອງ. ກຳລັງຊິເດີນທາງອອກຈາກບ້ານເນາະ. ພວກເຮົາກະທີມງານກະຫຼາຍແດ່ເນາະ ເພາະວ່າທາງທີມງານກະຊິໄດ້ຂຶ້ນທາງລົດພຸ້ນແຫຼະເນາະ. ເຮົາກະຊິຍ່າງລັດເອົາເນາະ. ໄປ ບັດນີ້ເດີນຕໍ່ເຮົາ ກັບມາແດ່ໂຕໜຶ່ງເນາະ. ມາທີມງານກະຫຼາຍໂຕເຕີບແຫຼະ ປະມານ 10 ປາຍພຸ້ນແຫຼະເນາະພີ່ນ້ອງ. ຕອນນີ້ເນາະພີ່ນ້ອງ ຕອນນີ້ກໍກຳລັງຮອດຕີນພູເນາະ. ຕອນນີ້ໝໍຊິໄດ້ຂຶ້ນພູແລ້ວນີ້ ປະມານກະເຫິງເຕີບຫັ້ນແຫຼະເນາະ. ໄປກັບໝູ່ ໄປນອນປະມານ 3 ຄືນ ຫຼື 4 ຄືນພຸ້ນແຫຼະເນາະພີ່ນ້ອງເນາະ. ນີ້ ຕອນນີ້ກຳລັງຊິຂຶ້ນພູ ຫາກະຮອດຕີນນີ້ ກຳລັງຊິຂຶ້ນ. ເອົ້າ ພວກເຮົາກໍເດີນຕໍ່ ເພາະວ່າທາງທີມງານທາງນັ້ນຖືລົດຂຶ້ນທາງພຸ້ນ ທາງລົດພຸ້ນເນາະ. ຕອນນີ້ເຮົາກະທາງຈຸໜຶ່ງກະຍ່າງລັດເອົາເນາະພີ່ນ້ອງ. ຕອນນີ້ກຳລັງ ເອົາ ຈັ່ງຊັ້ນກະເຮົາກະຊິໄດ້ເດີນຕໍ່ນອນແລ້ວເນາະ. ໄປ ເຮົາເດີນຕໍ່ນີ້ກັບນີ້. ຕອນນີ້ກະເນາະທ່ານຜູ້ຊົມ ຕອນນີ້ເຮົາກະກຳລັງຊິຮອດຫຼັງພູແລ້ວເນາະ ເພາະວ່າທາງນາຍພານເພິ່ນກະຖ້າຢູ່ພູພຸ້ນແຫຼະເນາະ. ຕອນນີ້ເຮົາກະກຳລັງຊິຮອດພັກອັນນັ້ນຫຼັງພູແລ້ວເນາະ ເພາະວ່ານາຍພານເພິ່ນກະຖ້າຢູ່ຫຼັງພຸ້ນເນາະ. ມື້ນີ້ເຮົາກໍເດີນຕໍ່ຂຶ້ນຫຼັງເນາະ. ນາຍພານເພິ່ນກະຂຶ້ນຮອດຫຼັງພູແລ້ວ ຖ້າເຮົານີ້ແຫຼະ ຖ້າທີມງານໜຶ່ງເນາະພີ່ນ້ອງ. ຕອນນີ້ກໍຮອດຫຼັງພູແລ້ວເນາະທ່ານຜູ້ຊົມ. ເຮົາພຸ້ນ ນາຍພານເພິ່ນກໍຖ້າເຮົາພຸ້ນ ຢູ່ໃນຫຼັງພຸ້ນ. ກຳລັງຮອດຫຼັງພູ ຍັງຈຸໜຶ່ງໄປທາງລົດເນາະພີ່ນ້ອງເນາະ. ທາງທີມງານເຮົາກໍດີ ຈັກໜ້ອຍເຮົາໃຫ້ນາຍພານເພິ່ນພັກຜ່ອນ ແລ້ວກໍຈັ່ງຊິເດີນຕໍ່ເນາະ. ຕອນນີ້ເຮົາກໍຊິໄດ້ເດີນທາງຕໍ່ເນາະພີ່ນ້ອງທ່ານຜູ້ຊົມ ເພາະວ່າທາງທີມງານເຮົາກໍໄປກ່ອນແລ້ວເນາະ ພຸ້ນ ຢູ່ພຸ້ນເນາະ. ເພາະວ່າເຮົາຊິໄປຖ້າໝູ່ພຸ້ນແຫຼະ ຢູ່ພຸ້ນ ຢູ່ນັ້ນບ່ອນຈຸດໝາຍເຮົາ ບ່ອນພັກເຊົາເນາະພີ່ນ້ອງເນາະ. ຕອນນີ້ເຮົາຊິໄດ້ເດີນຕໍ່ ຕອນນີ້ເຮົາກະເດີນຕໍ່ເນາະພີ່ນ້ອງ. ຕອນນີ້ກໍຊິໄດ້ໄປຖ້ານາຍພານເພິ່ນຢູ່ບ່ອນເນາະ ເພາະວ່າຊິໄດ້ພັກຜ່ອນກິນເຂົ້າກິນນ້ຳກ່ອນເນາະ ເພາະວ່ານາຍພານຜູ້ໜຶ່ງໄດ້ເຂົ້າປ່າຕົວນີ້ເນາະ. ພວກເຮົາກໍຍ່າງຕາມທາງໄປຖ້າເພິ່ນຢູ່ນີ້ເນາະພີ່ນ້ອງ. ເອົາ ຍ່າງຕໍ່ ບັດນີ້ນາຍພານເພິ່ນກໍໄປກ່ອນລະຫັ້ນ ຊິໄປຖ້າເພິ່ນຢູ່ບ່ອນພັກຜ່ອນຫັ້ນເນາະພີ່ນ້ອງເນາະ. ທີນີ້ໃຫ້ຕິດຕາມຊົມເດີທຸກຄົນ ຄລິບນີ້ເນາະ ເພາະວ່າເຮົາກໍຫຼາຍຄົນ ຫຼາຍທີມງານເນາະ. ທີມງານໜຶ່ງກໍໄປທາງພຸ້ນແລ້ວເນາະ. ນີ້ເຮົາກໍຊິໄດ້ຍ່າງລັດມານີ້ເນາະ. ເອົາ ເດີນຕໍ່ເຮົາ. ເອົ້າ ບັດນີ້ທຸກຄົນ ທີມງານເຮົາວ່າພັກຜ່ອນກິນເຂົ້າເນາະ ພີ່ນ້ອງ. ວັນນີ້ທາງທີມງານເພິ່ນກໍໄດ້ກຳລັງໄປແຍ່ຂຽດເນາະ. ຕອນນີ້ຍັງຖ້ານາຍພານເພິ່ນມານຳຫຼັງເນາະ ຊິໄດ້ປີ້ງຂຽດຖ້າເພິ່ນນີ້ເນາະ ພັກຜ່ອນກິນເຂົ້າກ່ອນເນາະ ພີ່ນ້ອງ. ທາງທີມງານເຮົາເພິ່ນກໍໄປແຍ່ຂຽດເນາະ ນີ້ ຂຽດຕະອວດເນາະ ພີ່ນ້ອງເນາະ. ໃຫ້ຕິດຕາມເບິ່ງເດີພີ່ນ້ອງ ຕິດຕາມຊົມໃນທາງຄລິບນີ້ເນາະ ໃຫ້ເບິ່ງ ແລະ ໃຫ້ຊົມເຫິງໆ ຢ່າຟ້າວເລື່ອນຜ່ານເນາະ ພີ່ນ້ອງ. ຄົນຫາກິນອາຊີບບ້ານນອກເຮົາເນາະ ຕາມພາສາບ້ານນອກເຮົາຫາກິນແບບນີ້ເນາະ. ອ່ະ ຕອນນີ້ເພິ່ນກໍກຳລັງຊິໄດ້ປີ້ງຂຽດເນາະ ນາຍພານເນາະ ປີ້ງຂຽດແລ້ວ. ຖ້ານາຍພານເພິ່ນມາເນາະ. ໂອ້ ເອົາ ຂອບມົກຂອບໃຈ ປີ້ງ. ຕອນນີ້ກໍລຸງໃຫຍ່ເພິ່ນປີ້ງຂຽດບໍ່ລຸງ? ອັງກວດເນາະ ເຈົ້າເນາະ ອັງກວດ. ໂອ້ ເອີ ເພິ່ນກວດແຕ່ຊຸຍເລີ ນີ້ ພໍເພິ່ນຈ້າເນາະ ເກຣາະພຣຽນເອົາເນາະ. ເກຣາະພຣຽນໄວ້ດັງ. ເອົາ ຕິດຕາມເດີພີ່ນ້ອງ ແຊມອາຍ ໝູ່ກໍເອີດໃຈ ເອີດລຽວ ຕ່າງປະເທດ ໂອນຕິດຕາມນີ້ ກວຍຊົນເຜົ່າເຊື້ອຈາເນາະ ພາສາລາວກະຊົນເຜົ່າ ໄປຫາກິນຕາມທຳມະຊາດ ພາສາບ້ານນອກເນາະລຸງເນາະ. ກົດຕິດຕາມເດີພີ່ນ້ອງ ກົດໄລກົດແຊຊ່ອງເອກຄົນເດີນປ່າເນາະ. ມາແມ່ພີ່ນ້ອງ ມາກິນເຂົ້ານຳກັນມາ. ກິນຂຽດນີ້. ເອົາໝົດ ຈ້າ ທີ່ກອກໂດຍເນາະ. ຢູ່ຈ້ານຳໂດຍນາ ໂດຍນອນກໍເນາະ ໂດຍນອນຫຼັບ. ເຫັນກ່ອນເດີ ພໍກໍເຫັນເນາະ. ໝົດເລີຍ ໝົດເລີຍນະ ເຮີມເຈົ້າເນາະ. ຢູ່ເຈັກເຮີມເລີຍເຖິງກ່ອນ ວ່າ ວັນນີ້ທາງທີມງານເຮົາກໍຊິໄດ້ເດີນຕໍ່ເນາະ ເພາະວ່າເນາະ ຍ່າງກ່ອນນະເນາະ ທີມງານເຮົາກໍໄດ້ໄປ ເດີນຕໍ່ບັດນີ້. ທຸກຄົນ ບັດນີ້ທີມງານນັກລ່າເຮົາກໍກຳລັງຊິໄປເນາະ ຫາລັດ. ຕອນນີ້ມັນກໍຄ່ຳແລ້ວເນາະ ໝານຫຼືບໍ່ໝານກໍໃຫ້ທ່ານຜູ້ຊົມຕິດຕາມ ຫຼືວ່າການຫາກິນຫາຢາກຂອງພວກເຮົາເນາະ. ຄັນຖ້າວ່າໝານກໍໃຫ້ເບິ່ງເອົາຕາມຄລິບນີ້ເນາະພີ່ນ້ອງເນາະ ໃຫ້ຕິດຕາມຊົມເນາະພີ່ນ້ອງ. ເອົາ ບັດນີ້ເຮົາເດີນທາງຕໍ່. ມາຫຼາຍແລ້ວທຸກຄົນ ມາຫຼາຍແລ້ວ. ນາຍພານຜູ້ໜຶ່ງລັດແລ້ວ ຈັກຊິທັນຫຼືບໍ່ທັນ. ໝາເຮົາດຽວນີ້ກຳລັງໄລ່ເລີຍພີ່ນ້ອງທຸກຄົນ. ນາຍພານຜູ້ໜຶ່ງລັດແລ້ວ ໄປ ເຮົາໄລ່ຕໍ່. ນະ ມາແລ້ວ ມາແລ້ວທຸກຄົນ ມາແລ້ວ ມາແລ້ວ. ນີ້ ໂອ້ ປະມານ 20 ໂລ. ໂອ້ ບໍ່ໄດ້ ບໍ່ໄດ້ ບໍ່ໄດ້ຫຍັງມາຫຼາຍ. ໝາຄົບເອົາທຸກຄົນ ບໍ່ໄດ້ຍິງຊ້ຳ. ນ້ອງໝາເຮົາຄົບເອົາໂລດນີ້. ໂອ້ຍ ຄັກໆໆໆ ນີ້ ນີ້. ໂອ້ ສະແດງວ່າມື້ນີ້ຫັ້ນໝານແລ້ວ ມາທັນ ມາທັນຢູ່ພີ້ເນາະລຸງເນາະ. ໂອ້ຍ ສົມຄວນເຕີບ ສົມຄວນເຕີບ. ໄກເຕີບໄດ໋ມັນໄຫຼນີ້. ໂອ້ຍ ສອງສາມຫຼັກ ສາມຫຼັກ ສີ່ຫຼັກ ທຸກຄົນນີ້ ມາທັນ ມາທັນຢູ່ນີ້ ເພາະວ່າມັນໄຫຼມາແຕ່ພຸ້ນ ປະມານ 2 ຫຼັກພຸ້ນແຫຼະເນາະທຸກຄົນ. ບາດມາທັນ ມາທັນຢູ່ພີ້. ໂອ້ ຖືວ່າສົມຄວນເຕີບ. ທຸກຄົນ ມາຕິດຕາມ ຮອດບ່ອນເຮົາແລ້ວກະມາອັນນັ້ນ ມາຕິດຕາມມາຊົມເດີທຸກຄົນ. ມາແລ້ວ ມາແລ້ວ ມາແລ້ວ. ສົມຄວນເຕີບນີ້. ນີ້ທຸກຄົນ ເຫັນ ຕິດຕາມຊົມເດີພີ່ນ້ອງເດີ ເນາະທຸກຄົນ. ນີ້ຫາມພໍດີ ກຳລັງຫາມໜັກນີ້ນະ. ຫາມກະກັບນາຍພານເຜືອກພຸ້ນເນາະ. ໂອ້ຍ ໝານໆໆ ເອົາ ຈັກໜ່ອຍມາຕິດຕາມນາງກອບເດີທຸກຄົນ. ໄປດອກເອັດໄດ້ ຕອນນີ້ກະຖ້ານາຍພານເພິ່ນເມືອບ່ອນ ເພາະວ່າໝານແລ້ວເນາະພີ່ນ້ອງທຸກຄົນ. ນີ້ກະຈັກໜ່ອຍຈັ່ງມາຕິດຕາມນາງກອບອີກເນາະທຸກຄົນເນາະ. ຫາມກັບນາຍພານເຜືອກເພິ່ນເນາະ. ມາແລ້ວທຸກຄົນເອີຍ ມື້ນີ້ຫັ້ນ ເພາະວ່ານາຍພານເພິ່ນບໍ່ໄດ້ຍິງຊ້ຳນີ້. ນ້ອງໝາຄົບເອົາເລີຍໂລດ. ມາແລ້ວ ມາແລ້ວ. ກົດຕິດຕາມ ກົດໄລ ກົດແຊເດີທຸກຄົນ ໃຫ້ກົດຕິດຕາມເບິ່ງ. ນີ້ ນີ້ ລຸງໃຫຍ່ເພິ່ນເຜົາແລ້ວໄດ໋ ກັບລຸງໂຕນີ້ເນາະ. ໂອ້ ສອຍໄປເລີຍ ເສຍເນາະ. ເດີແກຂຸດເດີ. ທ່ານຜູ້ຊົມ ຈັກໜ່ອຍມາຕິດຕາມນ້ອງກອບເນາະພີ່ນ້ອງ. ທຸກຄົນ ຕອນນີ້ຊິໄດ້ລົງໄປໃສ່ນ້ຳເນາະ ຊິລົງໄປຂູດນາງກອບ. ເອົາຫຍັງພໍ່ໃຫຍ່? ເອົາພ້າບໍ່? ເອົາພ້າໜ່ອຍເດີ ພ້າໜ່ອຍເດີ. ເຮັດນາງກອບຄັກໆເດີພໍ່ໃຫຍ່ເດີ. ຕອນນີ້ທຸກຄົນ ຕອນນີ້ກະລຸງເພິ່ນກະກຳລັງຂູດນາງກອບເນາະທຸກຄົນເນາະ. ຈັກໜ່ອຍເຮົາມາຕິດຕາມກັນນາງກອບເນາະ. ຕອນນີ້ເພິ່ນຍັງຂູດຢູ່ໃນນ້ຳນີ້ແຫຼະເນາະ. ໃຫ້ຕິດຕາມຊົມເດີທ່ານຜູ້ຊົມ ໃຫ້ກົດໄລກົດແຊ ໃຫ້ຕິດຕາມຊົມຄົນອາຊີບບ້ານນອກຫາກິນຕາມພາສາບ້ານນອກເນາະ ທີ່ທີມງານຊົນເຜົ່າເນາະ. ນາງກອບຄັກໆ ນາງກອບ. ຮະ? ຂູດຄັກໆເດີພໍ່ໃຫຍ່ເດີ. ເອົາ ເພາະວ່າທາງທີມງານໝູ່ເຮົາກໍໄດ້ຂູດນາງກອບຄັກໆທຸກຄົນເນາະ. ບໍ່ໃຫຍ່ນະ ນ້ອຍໆນະ ກໍບໍ່ໃຫຍ່ປານໃດດອກ. ລຸງເພິ່ນວ່າບໍ່ໃຫຍ່ປານໃດເນາະ. ມາຄົບຊ່ຳໄດ້ນີ້ໄດ໋. ບໍ່ແມ່ນວ່າຊິອັນນັ້ນ ຕີເອົານີ້ແລ້ວ ມາຄົບ ນ້ອງມາຄົບເນາະ. ເອົາ ໃຫ້ຕິດຕາມຊົມເດີພີ່ນ້ອງ. ມານບໍ່ມານກໍໃຫ້ທາງທຸກຄົນໃຫ້ຕິດຕາມຊົມເນາະພີ່ນ້ອງ. ເອົາ ເພິ່ນວ່າໂຕອັນນັ້ນ 30 ໂລ ເຕີດອກເນາະ. 20 ປາຍໂລ. ໄຂ່ນັ່ງ. ຕອນນີ້ນາຍພານເຜືອກເພິ່ນກໍກຳລັງຄົວເນາະທຸກຄົນ ໃຫ້ຕິດຕາມເດີທຸກຄົນເດີ ຊ່ອງເອຄົນເດີນປ່າເນາະທຸກຄົນ ເພາະວ່ານາຍພານກະບາງເຊົ້ານີ້ກໍບໍ່ໄດ້ທັບຊ້ຳເນາະ ນ້ອງໝາໄລ່ເອົາແລ້ວກໍຄົບເອົາເລີຍໂລດ ພີ່ນ້ອງ. ໂອ້ ເນົ່າກັນເດ້. ອາຈານຂາວ ອາຈານມີ ອາຈານກີ ອາຈານແດງ. ທຸກຄົນ ມື້ນີ້ມາອັນນັ້ນ ມາກິນໜັງກອບເນາະທຸກຄົນເນາະ ນີ້ ໂອ້ ແຊບໆໆໆ. ມີແກງໜໍ່ໄມ້ນຳ. ຄັກໆໆ. ຊອຍຈຸ ຊອຍຈຸໜັງກອບທຸກຄົນ. ຢ່າລືມເດີ ຈະໄດ້ຈຸເມືອງ ຈ້າ ເປາະເນຕຽນນັ້ນ ພືດກວ່ານັ້ນ. ໜັກແທ້ຕະ ພີຕະປອງ ຫົວຕະປອງຈ້າ. ຈະໄດ້ນາຍພານ ຄັກບໍ່? ຄັກເນາະ ຄັກ. ໂອ້ ຄຸນລຸງໃຫຍ່ ເອົາອັນນັ້ນຜັກຂະແຍງຊອຍຈຸກັບໜັງກອບເນາະທຸກຄົນ. ຄຸນ ໂອ້ຍ. ມີເປາະຕະໝູ ແມ່ນຈ້າ ປະໄລ ປະໄລເຄີຍຖະໜັດ ຂອງຜົວລະຜູ້ ຜົວອາຕາ. ຊອຍຈຸທຸກຄົນ. ໂອ້ ເຈ້ເລີຍ ອອກເອົາ. ເທື່ອເຖິງ. ແທ້ລະ ອັນເດ ເບິ່ງ ເບິ່ງ ເບິ່ງ. ເອົາຕົວະ. ໂອ້ ມາ ນ້ອງມາ ຈຸ ຈຸໜ້ອຍໜຶ່ງມາ. ຄືວ່າພີ່ນ້ອງນີ້ຈຸ ຈຸຂະແຍງນີ້ວ່າ. ກິນຂະແຍງກັບໜໍ່ໄມ້ນີ້. ກິນຕັບຫວານ. ພໍ່ລຸງເອົາຕັບຫວານໃສ່ກັບຜັກຂະແຍງ. ມາ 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 ຈະໂຣຍ ຈະໂຣຍ ມາ. ກິນເຂົ້າເດີ. ຈັບໝົດເອົາ ຫຍັບລຸງ ນີ້ແຕ່ບໍ່ໄດ້ຕິດຕາມໂລກ ນີ້ໂທດ ລາວທຸນກໍວ່າ ກັບ ມັນກໍກັບ ອ້າຍ ນ້ອງກະເທາະ ກະເທາະ ເຈົ້າຕົວໄອ້ກັນ ປ່ອຍມັນນະ ມາ ປ່ອຍມັນນະ ຍຳນະກໍ ກິນລະຊອກເດີ ກິນຊອກເດີ ເບິ່ງ ເບິ່ງ ເດີ ຢ່າລຶ້ງກ້ອຍ ໃຄອາຈອມໄວ້ ເຕີລະກັບນຸເກີ ເດີນີ້ ເດີ ຈອມໄວ້ຕະບົນບໍ່ ຮະ ຕະບົນບໍ່ ແຫຼະ ຈອມ ໂອ້ ຕະບົນ. ໃຫ້ຕະນາລະອຽດເນາະລຸງເນາະ ແຕ່ສະແລ ແມ່ນແຫຼະ ຄັນຕ່າງໄດ້ສະແລ ໝູບອກເຈົ້າຕະບັງນີ້ ໄມ້ໂດນໝູ ແລະ ຢ່າເປາະເຕມປະ ປວດເລື່ອງເລີຍ.